ແຕ່ດັບບໍ່ໄດ້ ຍິງແລ້ວບໍ່ຕາຍ. ຄັນບໍ່ຕາຍນີ້ ໂດນັລ ທຣຳ ຮູ້ວ່າແມ່ນໃຜໄດ້ເຮັດ ໃນໃຈນັ້ນຮູ້ແລ້ວວ່າຜູ້ໃດເຮັດ. ແລ້ວຂະບວນການເມືອງ ຂະບວນການເມືອງຂອງຝ່າຍຄ້ານ ຂອງຝ່າຍທີ່ເປັນລັດຖະບານນັ້ນ ກໍມີອຳນາດທີ່ປ່ອຍປະລະເລີຍ ເຂົາຮ້ອງວ່າ ລັກຊິສ ປ່ອຍໃຫ້ພວກນັ້ນເຂົ້າມາເຮັດ ເພາະວ່າໂຕເອງໄດ້ປະໂຫຍດທາງການເມືອງ. ບໍ່ມີສຽງຕ້ານ ບໍ່ມີສຽງຄ້ານ ເລືອກໄດ້ເທົ່າໃດກໍໄດ້ ເລືອກທຸກເທື່ອກໍໄດ້ ບໍ່ມີສຽງຄ້ານ. ພວກຢາເສບຕິດກໍບໍ່ຄ້ານ ພວກມີແກ້ງຢາເສບຕິດ ມີຄົນອາເມລິການຳໃດ ບໍ່ຫຼາຍ ຄົນໜຶ່ງ ສອງຄົນ ສາມຄົນ ນັກການເມືອງ ກໍເອົາພວກໂຈນກໍບໍ່ເປັນຫຍັງນະ. ບັກຜີໄຕເວນອັນນີ້ກໍຍັງເຂົ້າມາອີກເນາະ. ເອົາ ປ່ອຍມັນຂຽນຊະ ໃຫ້ມັນຂຽນຊະກ່ອນເນາະ ໃຫ້ມັນຂຽນຊະກ່ອນ. ບັກໜ້າໝາອັນນີ້ນະ ປ່ອຍມັນຂຽນຢູ່ນີ້ ບັກເສືອດອກ ບັກເສືອດອກສົ້ນຕີນນີ້ນະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າ ພວກກອງໂຈນເຫຼົ່ານີ້ ມັນເຫັນດີເຫັນງາມນຳການລອບສັງຫານໂດນັລ ທຣຳ. ໃນເມື່ອໂດນັລ ທຣຳ ບໍ່ຕາຍບາດນີ້ນະ ບັກເສືອຫຼອກໄວໄພນີ້ຢ້ານຕາຍດຽວນີ້ນະ ພີ່ນ້ອງ ມັນຢ້ານຕາຍ ມັນດີ້ນ ມັນບໍ່ມັກ. ມັນບໍ່ມັກພີ່ນ້ອງ ບັກເສືອຫຼອກໄວໄພມັນບໍ່ມັກ ມັນດີ້ນຕາຍ ມັນຢູ່ບໍ່ໄດ້ກິນບໍ່ເປັນ ມັນເສຍຜົນປະໂຫຍດ. ບັກຜີໄຕຫຼອດ ບັກຊາດໝາອັນນີ້ ມັນຢູ່ບໍ່ໄດ້ກິນບໍ່ເປັນພີ່ນ້ອງ. ມັນຍັງບໍ່ພໍລໍໜ້າເຂົ້າມາຟັງເຮັດຫຍັງ? ໄປຜຸດໄປເກີດຊະ ບັກປອບ. ພຸ້ນແຫຼະ ເມືອຢູ່ ສປປ ລາວ ເມືອງພຸ້ນ ໄປເລຍດາກອົງເດືອກອົງດຶກພຸ້ນນະເດີ ໄປ ບັກຜີປອບ ບັກແມວຫຼົງໂຄກ ໄປ. ດັ່ງນັ້ນພີ່ນ້ອງ ເຫດການອັນນີ້ມັນຕໍ່ເນື່ອງເດີ ມັນຕໍ່ເນື່ອງ. ຫຼັງຈາກໂດນັລ ທຣຳ ໄດ້ອຳນາດແລ້ວ ກໍໝາຍຄວາມວ່າຕ້ອງກວາດລ້າງຈັ່ງຊິປອດໄພ ອາເມລິກາຈັ່ງຊິປອດໄພ. ຕັ້ງແຕ່ເຂົາບໍ່ກວາດລ້າງ ເຮົາບໍ່ເຫັນຫຍັງເບິດ ເຮົາບໍ່ເຫັນຂີ້ເຫຍື້ອ ເຮົາເຫັນຕັ້ງແຕ່ຖືກເຂົາໃສ່ຮ້າຍວ່າອາເມລິການີ້ ໃສ່ຮ້າຍອາເມລິການີ້ວ່າທຸກຍາກປາກໝອງ ມີຄົນກິນຢາເສບຕິດຖ້ວມບ້ານຖ້ວມເມືອງ ງົກໆງິກໆ. ຖາມວ່າຢາເສບຕິດມາແຕ່ໃສພີ່ນ້ອງ? ມາແຕ່ໃສ? ຢາເສບຕິດມັນມາແຕ່ໃສ? ມັນມາຈາກແກ້ງໂຈນ ໂຈນຕ່າງປະເທດທີ່ເຂົ້າມາຢູ່ໃນອາເມລິການັ້ນ ໄປເອົາມາ. ແກ້ງໂຈນເຫຼົ່ານີ້ມີຈັກປະເທດ? ມີປະມານຫ້າຫົກປະເທດພຸ້ນໃດ໋ພີ່ນ້ອງ ແລະ ມີປະເທດທີ່ມີອຳນາດຢູ່ເບື້ອງຫຼັງ. ໂດນັລ ທຣຳ ຮູ້ອຳນາດທາງການເມືອງ ກໍຄືກັນກັບວ່າເວເນຊູເອລານີ້ກໍໜຶ່ງ ຈາກເວເນຊູເອລານີ້ເປັນຫົວໜ້າ ຫົວໜ້າໂຈ ແລະກໍມີປະເທດໃກ້ໆຫັ້ນ ເປຣູກໍແມ່ນມາຈາກເປຣູ ເປັນຂະບວນການໂຈນມາຈາກເປຣູ ເປັນຂະບວນການມາຈາກຫຼາຍໆປະເທດອ້ອມກັນກັບນັ້ນແຫຼະ. ໂຄລອມເບຍກໍແມ່ນ ດຽວນີ້ນາຍົກໂຄລອມເບຍອອກມາເປີດເຜີຍແລະເດືອດຮ້ອນແລ້ວ ເພາະວ່າເຂົາຕັດເສັ້ນການເງິນມັນ. ໂດນັລ ທຣຳ ຕັດເສັ້ນການເງິນໂຄລອມເບຍ. ຕັ້ງແຕ່ກ່ອນອາເມລິກາເອົາເງິນໃຫ້ໄປປາບຄອມມູນິດ ໄປປາບຢາເສບຕິດ, ແຕ່ແທນທີ່ຊິປາບຢາເສບຕິດ, ພວກນີ້ເອົາໄປຜະລິດຢາເສບຕິດເພື່ອເປັນການເງິນ, ເພື່ອເປັນເສດຖີ, ເປັນເງິນ. ເຫັນບໍ່ລະ? ໂຄລອມເບຍເດ້ ອອກມາຕໍ່ຕ້ານອາເມລິກາ ແລະ ໂຄລອມເບຍນີ້ກໍໄດ້. ເວົ້າໃນສະຫະປະຊາຊາດ, ຂ້າພະເຈົ້າໄປຟັງໂຄລອມເບຍ. ດັ່ງນັ້ນ ໂດນັລ ທຣຳ ຕ້ອງຄິດບັນຊີແລ້ວ. ເວເນຊູເອລາກໍເຊັ່ນກັນ. ໃນຕອນນີ້ພີ່ນ້ອງ ມີປະມານສີ່ຫ້າແກ້ງພຸ້ນ, ແຕ່ແກ້ງໃຫຍ່ທີ່ສຸດ, ແກ້ງທີ່ເປັນອັນຕະລາຍທີ່ສຸດ, ທີ່ຄວບຄຸມທັງການເງິນການເມືອງ, ເງິນເປັນຫຼາຍພັນລ້ານ, ແກ້ງນີ້ເຂົາຮ້ອງຊື່ວ່າ CJNG. CJNG ນີ້ໝາຍຄວາມວ່າແກ້ງພວກນີ້ແມ່ນແກ້ງອາເມລິກາໃຕ້ ມີປືນຄົບຊຸດ ມີອຳນາດ ມີເງິນ ມີນັກການເມືອງຢູ່ເບື້ອງຫຼັງ. ນັກການເມືອງອາເມລິການີ້ແຫຼະກິນກັບເຂົາ ເຂົາແບ່ງປັນຜົນປະໂຫຍດໃຫ້. ໃນເມື່ອວ່າລັອກໄວ້ແລ້ວ ເພາະວ່າຢາກໃຫ້ມັນຂຽນ ເຮົາຢາກເບິ່ງທາດແທ້ຂອງມັນ ມັນເປັນຈັ່ງໃດໜ້ອຍໜຶ່ງຊື່ໆເນາະ ລຸງລັອກໄວ້ແລ້ວ. ແລ້ວພີ່ນ້ອງ ກຸ່ມແກ້ງການເມືອງນີ້ ມັນເຖິງຂັ້ນວ່າລັດຍິງລົດປາຕຣຸຍ ປາໂຕຣນຂອງອາເມລິການີ້ ໃຊ້ B40 ໃຊ້ອາວຸດໜັກ ໃຊ້ປືນຂອງອາເມລິກາທີ່ມັນຊື້ໄດ້ໃນອາເມລິການີ້ ລັດຍິງເຈົ້າໜ້າທີ່ ໂຈມຕີເຈົ້າໜ້າທີ່ ເສຍຊີວິດໄປຫຼາຍລາຍ ພີ່ນ້ອງ. ດຽວນີ້ໂດນັລ ທຣຳຈຶ່ງກວາດລ້າງ ກວາດລ້າງຈັບໄດ້ເບິດ ພີ່ນ້ອງ ແຕ່ລະລັດແຕ່ລະເມືອງ ເລີ່ມຕົ້ນຈາກນິວແຮມເຊີ ນິວຢອກ ບອສຕັນ ລົງໄປຮອດພຸ້ນແຫຼະ ວໍຊິງຕັນ ໂຄໂລຣາໂດ ໄປຮອດຫຼາຍປະເທດ ຫຼາຍເມືອງທີ່ກວາດລ້າງດຽວນີ້ ຕ້ອງໄດ້ເຮັດສົງຄາມ. ອັນນີ້ແມ່ນປະກາດສົງຄາມ ອັນນີ້ປະກາດສົງຄາມປາບປາມກອງໂຈນ. ມັນອາດຈະຖືກໄປພວກທີ່ວ່າຄົນດີ ອາດຈະຫຼົງລູກຫຼົງເຂົ້າໄປໄດ້ ນີ້ ເພື່ອຄລີນອາເມລິກາ ພີ່ນ້ອງ. ສົງຄາມອັນນີ້ມັນສົງຄາມຄລີນອາເມລິກາ ຈັດການກັບສິ່ງທີ່ມັນເຮື້ອລັງມາດົນ ນີ້. ດັ່ງນັ້ນມັນສະທ້ອນໄປຮອດບັກເສືອ ບັກສ້ອຍ ບັກລິ້ມ ບັກຫຼອກ ບັກຕູ້ຫຼອກຕູ້ຫຼໍ ມັນຊິສະເທືອນໄປເບິດພວກນີ້ນະ. ມັນຮົກ ມັນຮົກ ມັນຢູ່ບໍ່ໄດ້ ພວກນີ້ມັນຈະຢູ່ບໍ່ໄດ້. ຖ້າເບິ່ງໂລດມັນຊິຢູ່ບໍ່ໄດ້ ພີ່ນ້ອງ. ອາເມລິການີ້ ເຂົາຈະກວາດລ້າງເບິດ ຄົນປະເພດແບບນີ້ນະ. ນີ້ແຫຼະພີ່ນ້ອງ. ແລ້ວແນວໃດອີກພີ່ນ້ອງ? ຂ້າພະເຈົ້າຊິເວົ້າ ໃນເມື່ອເຂົາຈັບແລ້ວແກ້ງນີ້ນະ ແກ້ງ CJNG ນີ້ CJNG ນີ້ນະ ເຂົາໄປຂັງຢູ່ໃສ? ເຂົາໄປຂັງຄຸກພິເສດເດ້ພີ່ນ້ອງ. ມັນມາລັກເບິ່ງເນາະ ມັນອົດບໍ່ໄດ້ ມັນຊິຕາຍ ຢ່າມາ ໃຫ້ມັນມາເບິ່ງແດ່ ໃຫ້ມັນມາເບິ່ງແດ່. ນ້ອງຈັນທະວີ ອາເມລິກາ ອາເມລິກາໃຫ້ງົບປະມານປາບຢາເສບຕິດ ແຕ່ບັກໂຄລົມເບຍເອົາໄປຜະລິດຢາເສບຕິດ ເອົາໄປຜະລິດຢາເສບຕິດແບບດຽວກັບລາວ. ຕັ້ງແຕ່ສຸບັນສະລິດທິລາດ ອາເມລິກາໃຫ້ປີໜຶ່ງ 2,000 ໃຫ້ປີໜຶ່ງ 2 ລ້ານ ໃຫ້ໄປປາບຢາເສບຕິດ ແຮ່ງຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ເຫັນບໍ່? ເອົາເງິນໄປປາບຢາເສບຕິດ ແຕ່ບໍ່ເບິດຈັກເທື່ອ ເພາະວ່າເຂົາຂາຍເອງ ເຂົາເອົາໂຈນເຂົ້າມາ ເຂົາເອົາບັກຈ້າວເຫວີຍເຂົ້າມາ ນະ ເຫັນບໍ່? ເຫັນແລ້ວບໍ່? ຍັງຕັ້ງເມືອງໃຫ້ມັນອີກ ຍັງເປັນເມືອງພິເສດອີກ ເມືອງຕົ້ນເຜິ້ງນັ້ນ. ນັ້ນແຫຼະ ຫົວໜ້າຢາເສບຕິດໃຫຍ່ ພໍ່ຄ້າຢາເສບຕິດໃຫຍ່ ມົນດຳເລີຍນັ້ນ. ຄົນຈີນເຂົ້າມາກໍເປັນແກ້ງ ຜ່າເອົາຫົວໃຈ ຜ່າເອົາໄຂ່ຫຳ ຜ່າເອົາຫູເອົາຕາ ຂ້າຄົນປຸ້ນກັນ ອຶກກະທຶກນຶກນອງ ເຫັນບໍ່? ເອົາເງິນໄປໃຫ້ເທົ່າໃດກໍບໍ່ມີແກ້ໄຂໄດ້. ໃນອາເມລິກາກໍເຊັ່ນກັນພີ່ນ້ອງ ເຊັ່ນກັນ. ໃນບາດນີ້ເຂົາຈັບ ໃນເມື່ອເຂົາຈັບແລ້ວ ສືບສາວໄປ ສືບສາວໄປ ສອບສວນໄປ ມັນລໍໄປເຖິງໃສ? ໄປຮອດໂຄລອມເບຍເປັນຫົວໜ້າ ໄປຮອດເປຣູເປັນຫົວໜ້າ ໄປຮອດປະເທດທີ່ອ້ອມຂ້າງນັ້ນ ຫ້າປະເທດພຸ້ນພີ່ນ້ອງ. ແຕ່ວ່າຫົວໜ້າໃຫຍ່ແມ່ນ ບຣາຊິນກໍມີ ແຕ່ຍັງນ້ອຍ ບຣາຊິນນີ້ນະ ບຣາຊິລນີ້ນະ. ດັ່ງນັ້ນ ໃນຕອນນີ້ ຜູ້ເປັນຫົວໜ້າໃຫຍ່ທີ່ສຸດນັ້ນ ຜູ້ເປັນຫົວໜ້າໃຫຍ່ທີ່ສຸດນັ້ນເປັນຫຍັງ? ເປັນເວເນຊູເອລາ ພີ່ນ້ອງ. ນີ້ແຫຼະພີ່ນ້ອງ ມັນໝົດແລ້ວ. ດັ່ງນັ້ນ ໂດນັລ ທຣຳ ຕຽມຈັດການ ກອງປະຊຸມມື້ວານນີ້ນະ ເຂົາປະຊຸມລັບຈົນວ່າບໍ່ມີຂ່າວອອກມາ, ຂ່າວແຕ່ຂ່າວໄປ ຂ່າວເດົາໄປຊື່ໆ, ບໍ່ຮູ້ຈັກວ່າໂດນັລ ທຣຳ ຕັດສິນໃຈຫຍັງ. ແຕ່ລະຄົນກໍເດົາໄປ, ຂ້າພະເຈົ້າກໍຂໍເດົາເນາະ. ໃນເມື່ອເບິດທຸກຄົນເດົາ, ສະບາຍດີທ່ານວົງສະຫວັນ, ຂ້າພະເຈົ້າກໍຂໍເດົາ, ຂໍອ່ານ, ຂໍວິໄຈ, ຂໍວິຈານຂ່າວນີ້. ກອງປະຊຸມນີ້ແມ່ນເປີດສົງຄາມພີ່ນ້ອງ, ຕັດສິນໃຈເຮັດສົງຄາມ. ຫຼັງຈາກປາໄສທີ່ນິວຢອກແລ້ວ, ເຫັນວ່າແຕ່ລະປະເທດມາເວົ້າຫຍັງ, ໂອສຕິນຕໍ່ອາເມລິກາແບບໃດ, ຜູ້ໃດເປັນແບບໃດ, ເຂົ້າຂ້າງໃດ, ອາເມລິກາຮູ້ເບິດແລ້ວ, ຮູ້ເບິດແລ້ວ. ປະເທດທີ່ເຂົ້າຂ້າງອາເມລິກາໃນຕອນນີ້ມີໃຜ? ສະບາຍດີຄົນບ້ານກາງ. ປະເທດທີ່ເຂົ້າຂ້າງອາເມລິກາທີ່ສຸດໃນຕອນນີ້ມີຫ້າປະເທດ. ເກົາຫຼີໃຕ້, ຍີ່ປຸ່ນ, ອົດສະຕຣາເລຍ, ການາດາ. ເຫັນບໍ່ລະ? ອັນນີ້ແມ່ນປະເທດມະຫາອຳນາດທີ່ວ່າບໍ່ປະບໍ່ຖິ້ມອາເມລິກາ. ອັງກິດ ເຫັນບໍ່? ຫ້າປະເທດ. ປະເທດຮອງລົງມາກະຟີລິບປິນ. ອາດຈະເປັນປະມານນັ້ນ. ຖ້າເກີດເສິກໃນເອເຊຍ, ຟີລິບປິນກໍຕ້ອງມີນຳ. ແຕ່ວ່າຫ້າປະເທດນີ້ບໍ່ປະແນ່ນອນ. ສ່ວນປະເທດອື່ນນັ້ນບໍ່ນັບ, ນາໂຕບໍ່ທັນໄດ້ນັບ. ເຮົາບໍ່ທັນໄດ້ນັບນາໂຕ. ອັນນີ້ນັບປະເທດທີ່ວ່າໜູນອາເມລິກາໂດຍຕົງ, ຈະເກີດເສິກຢູ່ໃສກໍແລ້ວແຕ່, ຫ້າປະເທດນີ້ມີສ່ວນໂລດ. ການາດາ, ອົດສະຕຣາເລຍ, ຍີ່ປຸ່ນ, ເກົາຫຼີໃຕ້ ແລະ ອັງກິດ. ຫ້າປະເທດນີ້ໂລດ. ພີ່ນ້ອງເບິ່ງເດີ, ສົງຄາມຫ້າປະເທດນີ້ນຳໜ້ານະ. ຮົກທັງອາເມລິກາ, ເຂົາມີຫົກປະເທດທີ່ປະກາດສົງຄາມຄັ້ງນີ້ນະ, ຫົກປະເທດ. ຈະກັບໂຊວຽດ, ຈະກັບຈີນ, ຈະກັບໃຜກໍແລ້ວແຕ່, ພວກອື່ນນັ້ນໃຫ້ເລືອກຂ້າງເອົາ. ໃຜຢາກຢູ່ຂ້າງຈີນກໍຢູ່, ໃຜຢາກຢູ່ຂ້າງໂຈນກໍຢູ່. ນີ້ແຫຼະ ມັນຕາບອດເນາະ, ຕາບອດຫູໜວກໄປແລ້ວ ພວກລາວແດງນະ. ມັນເລີຍມອງບໍ່ເຫັນ, ມັນເລີຍໄປເຂົ້າກັນກັບບັກປູຕິນ, ບັກປູຕິນຊິຕາຍແລ້ວ. ສະບາຍດີສົມຄິດ. ນັ້ນແຫຼະ ຫ້າປະເທດນີ້, ຫ້າປະເທດນີ້ເປັນພັນທະມິດຂອງອາເມລິກາຢ່າງບໍ່ໄດ້ລົດລະ. ປະເທດອື່ນນັ້ນ ຊຸ່ງຮ້ອນ ຊຸ່ງໜາວ ຊຸ່ງເຢັນ ບໍ່ເປັນຫຍັງ, ແຕ່ເຮົານັບຫ້າປະເທດນີ້, ຖ້າເກີດສົງຄາມຫ້າປະເທດນີ້ບໍ່ປະ, ຈະໄປນຳອາເມລິກາເບິດຫ້າປະເທດນີ້. ແຕ່ວ່ານາໂຕກໍແນ່ນອນແຫຼະ, ໃນນາໂຕອີກກໍແມ່ນທາງຢູໂຣບຫັ້ນແຫຼະ. ບໍ່ທັນນັບອັນນັ້ນ, ມັນເປັນຢູ່ໃນນາໂຕແລ້ວອັນນັ້ນ. ເຮົານັບຫ້າປະເທດທີ່ເຂົາຢືນນຳກັນມາຕະຫຼອດນີ້ນະ. ອັນນັ້ນມັນໄປແນ່ນອນຢູ່ແລ້ວອັນນັ້ນ. ສະບາຍດີຊົມພູ, ສະບາຍດີໂດເນ. ນີ້ແຫຼະພີ່ນ້ອງ, ແລະ ສົງຄາມຄັ້ງນີ້ມັນຊິເກີດໃສບາດນີ້? ຕອນນີ້ມັນຊິເກີດໃສ? ບໍ່ແມ່ນໂຊນໃຜໂຊນມັນ, ມັນໄປນຳອາເມລິກາຢູ່ແລ້ວອັນນັ້ນນະ. ຖ້າມັນເກີດຢູ່ຢູໂຣບ ຕ້ອງມີອາເມລິກາຢູ່ແລ້ວເນາະ, ຕ້ອງມີ. ແຕ່ວ່າອາເມລິກາທຳທ່າໃຫ້ຢູໂຣບນີ້ລຸກຂຶ້ນມາ, ຮ່ວມຂຶ້ນມາ, ແຂງຂຶ້ນມາ, ຕ້ອງກຸ້ມຕົນເອງຂຶ້ນມາດ້ານອາວຸດ. ອັນນີ້ແມ່ນການເມືອງຂອງອາເມລິກາ. ໃຜຊິມັກກໍມັກ, ບໍ່ມັກກໍບໍ່ເປັນຫຍັງ. ອາເມລິກາບອກໃຫ້ເຈົ້າກຸ້ມຕົນເອງ. ສົງຄາມໂລກຄັ້ງທີສອງ ຢູໂຣບກໍບໍ່ກຸ້ມຕົນເອງ, ປົກປ້ອງ